ກອງພັນໃຫຍ່ 645 ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ສະບັບປັບປຸງປີ 2025 ໃນວັນທີ 5 ເດືອນພະຈິກນີ້ ໂດຍພາຍໃຕ້ການເປັນປະທານຂອງສະຫາຍພັນໂທ ສຸບິນ ດວງໂສພາ ເລຂາຄະນະພັກ, ຫົວໜ້າການເມືອງກອງພັນໃຫຍ່ 645, ມີຄະນະພັກຄະນະບັນຊາກອງພັນໃຫຍ່, ພະແນກການ, ຄະນະພັກຮາກຖານ ແລະ ໜ່ວຍພັກເຂົ້າຮ່ວມ. ສະຫາຍພັນໂທ ທອງຄຳ ໄຊວົງສາ ຄະນະປະຈຳພັກ, ຫົວໜ້າພະແນກການເມືອງກອງພັນໃຫຍ່ 645 ໄດ້ຜ່ານບົດແນະນຳຂອງກົມໃຫຍ່ການເມືອງກອງທັບ ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນກອງທັບ, ອີງຕາມແຈ້ງການຂອງຄະນະຈັດຕັ້ງສູນກາງພັກສະບັບເລກທີ 356 ລົງວັນທີ 19 ມີນາ ປີ 2025, ຄຳສັ່ງຂອງກົມການເມືອງສູນກາງພັກສະບັບເລກທີ 01 ລົງວັນທີ 3 ມັງກອນ 2018, ຄຳແນະນຳຂອງຄະນະຈັດຕັ້ງສູນກາງພັກສະບັບເລກທີ 28 ລົງວັນທີ 14 ກຸມພາ ປີ 2025 ກ່ຽວກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ອີງຕາມການຈັດຕັ້ງປະຕິບັດວຽກງານກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຂອງການຈັດຕັ້ງຮາກຖານພັກໃນທົ່ວກອງທັບໄລຍະຜ່ານມາ, ເພື່ອເຮັດໃຫ້ການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ດຳເນີນໄປຢ່າງເປັນລະບົບ, ຖືກຕ້ອງ, ສອດຄ່ອງກັບສະພາບຄວາມເປັນຈິງ ແລະ ຮັບປະກັນຄຸນນະພາບ. ທັງນີ້ກໍເພື່ອເຮັດໃຫ້ຄະນະພັກແຕ່ລະຂັ້ນຮັບຮູ້ ແລະ ເຂົ້າໃຈຢ່າງຖືກຕ້ອງຕໍ່ແນວທາງການປ່ຽນແປງໃໝ່, ມະຕິ, ຄຳສັ່ງ ແລະ ກົດລະບຽບຂອງພັກ.